ຍາກເລີຍທ່ານຜູ້ຊົມເອີຍ ໄດ້ກິນກະໄດ້ ກິນງົວເພິ່ນກະຢ້ານງົວເພິ່ນເພ ເພິ່ນໄດ້ເຮັດກະໄດ້ໄວ້ ນີ້ນະ ນີ້ ນີ້ນະ ລືບຫີນ ຫີນໜ້າຜາ ໜ້າຜາຢູ່ອັນນີ້ລະ ຕໍ່ໜ້າຖ້ຳພະຍານາກເນາະ ອາດຈະຄືຄົນເຮົາເຮັດນີ້ເນາະ ເປັນຊັ້ນເປັນລືບ ເປັນຊັ້ນເປັນລືບຢູ່ເດ້ ຫັ້ນເດ້ ທ່ານຜູ້ຊົມເອີຍ ຄືວ່າສະໄໝຄົນອັນເນາະ ຕະກີ້ຕະກ່ອນ ຄືເພິ່ນເວົ້າວ່າບັງບົດບັງຫຍັງລະ ຈັກເພິ່ນເຮັດເອີ້ນວ່າອີ່ຫຍັງ ກຳແພງເພິ່ນບໍ່ ຫຼືວ່າຝາເຮືອນເພິ່ນກໍບໍ່ຮູ້ລະເນາະ ມັນມີແຕ່ບ່ອນແປກປະຫຼາດ ທ່ານຜູ້ຊົມ ໂອ້ ຖືວ່າໜ້າທົ່ງນີ້ລະຢູ່ ແລ້ວກໍຢູ່ໃນກວນ ພຸ້ນກໍຜາ ພີ້ກໍຜາ ສາມດ້ານ ຜາອ້ອມໝົດ ໂອ້ ສູງຊັນພຸ້ນ ໂອ້ ໂຕນີ້ລະຄືວ່າ ອັນນີ້ລະ ບ່ອນພໍ່ບ້ານພະເລາະເວົ້າລະ ຖ້ຳພະຍານາກ ຖ້ຳພະຍານາກລະຢູ່ນີ້ ຢູ່ໜ່ວຍນີ້ ແຕ່ວ່າບໍ່ສາມາດເຂົ້າເຖິງໄດ້ ທ່ານຜູ້ຊົມເອີຍ ຂໍຕິດນີ້ໄວ້ ໂອກາດໜ້າຊິພະຍາຍາມມາຖ່າຍມາທຳໃຫ້ເຫັນເນາະ ແຕ່ພວກອັນພະທຸດົງເພິ່ນກໍຍັງເຂົ້າໄປເຖິງເດີ ແຕ່ມັນມີຜູ້ນຳທາງ ມີອາຈານ ອັນນີ້ກໍຊິມາຫາອາຈານນັ້ນລະ ຊື່ເພິ່ນກໍຮູ້ຢູ່ ອາຈານສີ ຢູ່ນຳມາ ອັນນີ້ອີກຖ້ຳອີກບ່ອນໜຶ່ງ ຖ້ຳຢູ່ໜ້າຜາເນາະ ໜ້າຜາ ຖືວ່າບ່ອນຖ້ຳພະຍານາກຫັ້ນລະ ບ່ອນພໍ່ບ້ານພະເລາະເຂົ້າບໍ່ໄດ້ກີ້ນີ້ລະ ອັນນີ້ລະມັນເປັນໜ້າຜາຕໍ່ໆມາເປັນຄືຈັ່ງຊີ້ເນາະ ໂອ້ ໂອ້ ເປັນລືບເປັນຊັ້ນເປັນວັກເປັນຕອນຫຼາຍທີ່ຫຼາຍບ່ອນ ທ່ານຜູ້ຊົມ ໂອ້ ສະຫຼັບຊັບຊ້ອນ ສີສັນລວດລາຍ ເປັນໜ້າປະທັບໃຈເນາະ ຈັກເພິ່ນມີ ເອົ້າ ທ່ານຜູ້ຊົມເອີຍ ພາຍຫຼັງມາບໍ່ຄົບພໍ່ຕູ້ເພິ່ນເນາະ ບໍ່ຄົບພໍ່ຕູ້ເພິ່ນ ແລ້ວກໍເລີຍຊິໄປຖ້ຳ ໄປຫຍັງ ຖ້ຳພະຍານາກ ບ່າວແປງເພິ່ນວ່າຖ້ຳພະຍານາກ ເພິ່ນຊິພາໄປພຸ້ນ ເອົ້າ ຕາມພໍ່ບ້ານພະເລາະໄປເລີຍ ໄລຍະຜ່ານມາເນາະ ພໍ່ບ້ານພະເລາະກະຮຽນໃໝ່ກະແມ່ນ ລະບໍ່ໄດ້ເອົາໜ້າເອົາຕາອອກໃຫ້ທ່ານຜູ້ຊົມເຫັນ ໜ້າຕາກະຄືທ່ານຜູ້ຊົມເຫັນນັ້ນລະເນາະ ເຖົ້າແກ່ແລ້ວ ກະລະອາຍໜ້າເຈົ້າຂອງເດ້ ຄົນກະພັນຫຼໍ່ກວ່າໝູ່ ກະເລີຍບໍ່ໄດ້ ຂໍອະນຸຍາດນະທ່ານຜູ້ຊົມ ບໍ່ໄດ້ເອົາໜ້າເອົາຕາອອກ ເອົາມາມື້ນີ້ລະ ຍ່າງໄປຕາມທົ່ງນານີ້ລະເນາະ ແລ້ວກະຊິເອົາອອກໃຫ້ທ່ານຜູ້ຊົມເຫັນ ອັນນີ້ກະ ມື້ນີ້ກະໃສ່ຊຸດດຳເຕັມຊຸດ ວ່າຊິມາປີນຜາ ຖ້າເພິ່ນພົບພໍ່ຕູ້ນັ້ນ ແລ້ວກະຊິໃຫ້ເພິ່ນບອກໃຫ້ເພິ່ນພາໄປພາຂຶ້ນ ເພິ່ນບໍ່ພາ ແລ້ວກະເລີຍ ເພິ່ນບໍ່ຢູ່ເນາະ ແລ້ວກະຊິບໍ່ໄດ້ຂຶ້ນ ເອົາ ຕາມໄປເບິ່ງຖ້ຳພະຍານາກພ້ອມພໍ່ບ້ານພະເລາະເລີຍເນາະ. ໂອ້ຍ ອ້ອມພູເນາະ ສັນພູສັນຜາອ້ອມຢູ່ເລີຍນະ ບໍ່ມີຫົນທາງຊິໄປ ຄັນແມ່ນໄປທາງຕໍ່ພຸ້ນກະເດີ ກ່ຽວມານີ້ ກ່ຽວ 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 ກ່ຽວນີ້ ໂງ່ມານີ້ ໂງ່ມານີ້ ໂງ່ ໂງ່ມານີ້ ຖ້ຳບ່ອນວ່າພໍ່ບ້ານຊິພາເລາະຊິເຂົ້າເບິ່ງ ຊິແມ່ນຜາໂຕນີ້ ນີ້ໆນະ ຜາໂຕນີ້ ຮະ ໄປເບິ່ງພ້ອມກັນ ໄປ ໂອ້ ເລີ່ມເຂົ້າປ່າເຂົ້າດົງແລ້ວ ທ່ານຜູ້ຊົມເອີຍ ເຂົ້າໄປຖ້ຳພະຍານາກເນາະ ຫາກແຕ່ວ່າເຂົ້າໄປກະໄດ້ຢູ່ແຕ່ໃນບໍລິເວນປາກຖ້ຳ ແຕ່ວ່າເຂົ້າໄປໃນພຸ້ນລະ ເຮົາບໍ່ມີອຸປະກອນເນາະ ເລິກຫຼາຍ 500-600 ແມັດ ເຂົ້າໄປ ມັນສະລິບລິບລັບ ມັນເປັນ ປັນຫ້ອມນ້ອຍໆ ມີຄົດໂຄ້ງ ສະນັ້ນລະເຮົາລະບໍ່ສາມາດເຂົ້າໄປໃນໄດ້. ຄັນມີອຸປະກອນໄຟ ແລ້ວກໍມີຜູ້ນຳທາງ ລາງເທື່ອເຮົາບໍ່ຮູ້ເນາະ ເຮົາບໍ່ຮູ້ລະ ເຮົາໄປລະ ລາງເທື່ອເຮົາຫຼົງທາງອອກເດີ້ ຫຼົງທາງອອກ ຫຼົງທາງອອກລະ ມັນມີຫຼາຍຫ້ອມຫຼາຍເຫວ ຫຼົງທາງອອກແລ້ວກໍຂວ້າງຢູ່ຫັ້ນແຫຼະ ໃຜຊິມາຫາເຫັນບາດ ອັນຕະລາຍເດ້. ຮອດແລ້ວ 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 ປາກຖ້ຳນະ. ສ່ວນຫຼາຍລະຄົນເປັນພະສົງເພິ່ນເນາະ ເດີນທາງມາຈາກປະເທດເພື່ອນບ້ານເຮົາ ປະເທດໄທ ເພິ່ນມາເທື່ອລະເຈັດແປດອົງ 10 ອົງນະ. ເພິ່ນເຂົ້າລະເຂົ້າທາງພີ້ນະ ເຂົ້າທາງພີ້ ເຂົ້າຕົວນີ້ໄປ ເພິ່ນວ່າເປັນ 500 ແມັດພຸ້ນ. ໂອ້ ເພິ່ນເຂົາເວົ້າວ່າບໍ່ມີ ແຕ່ມັນ ເພິ່ນລັກສະນະແບບວ່າຄືດຽວກັບ ດຽວມີອ່າງນ້ຳຢູ່ໃນ ເພິ່ນເວົ້າວ່າ ເພິ່ນບໍ່ໃຫ້ ນັ້ນລະ ເພິ່ນ ອັນນີ້ລະຜັກຕູທາງເຂົ້າເພິ່ນລະ ເພິ່ນເອົາໝາກຫີນຕັນໄວ້ຫັ້ນນະ. ຄືດຽວກັນ ຖ້ຳຜີກໍກ້ອຍຫັ້ນເດ້. ບໍ່ໃຫ້ໃຜເຂົ້າ. ກໍເຮົາເຂົ້າດື້ເຂົ້າກໍໄດ້ ເຮົາຢ້ານຫັ້ນນະ. ອັນດື້ເຂົ້າກໍໄດ້ຫັ້ນລະ. ນີ້ເດ້ ນີ້ເດ້ ນີ້ທ່ານຜູ້ຊົມ ມັນບໍ່ແມ່ນໄດ໋ ອັນເຂົ້ານະ ບ່ອນກົງປົງນີ້ ບໍ່ແມ່ນເດີ ນີ້ເດີ ນີ້ ບໍ່ແມ່ນນະ ອັນນີ້ ມັນໄດ້ເຂົ້າທາງນີ້ ເຫັນອັນນະ ພະສົງເພິ່ນເນາະ ເພິ່ນອອກມາ ຫຼັ່ງອອກມາຈາກນີ້ລະ ແມ່ຂາວນະ ແມ່ຂາວກໍມີຢູ່ສາມອົງ ແລ້ວກະທັງຍາພໍ່ບໍ ຫຼືຄູບານີ້ລະ ໝ່ອງຫ້າໝ່ອງຫົກນັ້ນລະ ປີ 2025 ຕົ້ນປີ 2025 ພໍ່ບ້ານພະເລາະລະໄດ້ມານັ່ງຢູ່ນີ້ລະ ບໍ່ຄິດວ່າຊິມີຄົນ ບາດແລ້ວ ເພາະວ່າປະມານ 2-3 ຊົ່ວໂມງ ເຫັນຫຼັ່ງອອກມາຈາກນີ້ນັ້ນນະ ທ່ານຜູ້ຊົມເອີຍ. ນີ້ເດ້ ຫຼັ່ງອອກມາຈາກນີ້ ເຂົ້າໄປລະມັນລິບລັບ ລິບລັບ ກ່ຽວກູກ່ຽວກ້ອຍ ກ່ຽວກູກ້ອຍ ແຕ່ຄວາມຈິງລະ ເພິ່ນເອົາຫີນຕັນໄວ້ ເດ້ ຕັນປາກຖ້ຳນີ້ໄວ້ ເພິ່ນບໍ່ໃຫ້ໃຜເຂົ້າໄປ ແຕ່ເຂົ້າໄປພຸ້ນລະແມ່ນໂຖນໃຫຍ່ ມີພະມີສົງ ມີຫຼາຍອັນຫຼາຍຢ່າງ. ນີ້ເດ້ ນີ້ ເຂົ້າໄປນີ້ ລະມັນຊິມີສະລິບສະແລບ ແລະຈະແຂ່ງເຂົ້າຫັ້ນລະ. ທາງພໍ່ບ້ານພະເລາະລະ ຊິບໍ່ມີຄວາມສາມາດເຂົ້າໄປຖ່າຍໃຫ້ທ່ານຜູ້ຊົມເຫັນ. ທ່ານຜູ້ຊົມ ຖືວ່າການເກັບພາບເນາະ ບັນຍາກາດໃຫ້ທ່ານຜູ້ຊົມເພິ່ນເຫັນ ແລ້ວຈຸດປະສົງກໍວ່າຊິເຂົ້າໄປຖ້ຳພະຍານາກ ຖ້ຳພະຍານາກ ກໍເລີຍກໍຫາວຽນທາງເຂົ້າທາງຫຍັງນີ້ກະມັນມືດ ທ່ານຜູ້ຊົມເອີຍ ລະຊິບໍ່ໄດ້ໃຫ້ທ່ານຜູ້ຊົມຮູ້ເຫັນລະເດີ. ເຂົ້າທາງນີ້ ບ່ອນເພິ່ນໝາກຫີນເພິ່ນຕັນປາກປະຕູທາງເຂົ້ານັ້ນລະ ຈາກນີ້ເຂົ້າໄປລະປະມານມາ 500 ແມັດ ລະຊິມີອ່າງນ້ຳ ມີຮູບອັນນັ້ນອັນນີ້ຫຼາຍອັນຫຼາຍຢ່າງຫັ້ນລະ. ພໍ່ບ້ານພະເລາະລະບໍ່ມີອຸປະກອນການຖ່າຍທຳທັງໝົດທັງມວນເນາະ ລະກະຊິຂໍອະນຸຍາດນຳ FC ທັງຫຼາຍ ພາຍໃນ ແລະ ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພະເລາະຈະທ່ານຜູ້ຊົມ ໄປຫາເບິ່ງຫາຖ້ຳຫຼາຍໆບ່ອນໃຫ້ທ່ານຜູ້ຊົມຮູ້ເຫັນເນາະ. ຄຳວ່າສະບາຍດີ ສະຫວັດດີ.